ຍັງບໍ່ທັນໄດ້ບວດເທື່ອເດີ. ອັນນີ້ສາທິດວິທີການນຸ່ງຜ້າຊຸດຂາວຊື່ໆເນາະ. ຊຸດຂາວ ຊຸດຂາວເຮົາກໍຖືວ່າຮຽບຮ້ອຍແລ້ວເນາະ. ບັດນີ້ເຮົາຈະໄປນຸ່ງໃສ່ຫຸ່ນເບິ່ງວ່າມັນຈະເປັນແບບໃດ. ອັນນີ້ກໍເປັນສິ້ນທີ່ວ່າຕັດຫຍິບແບບສິ້ນແຕ້ມເນາະ. ເຮົາຈະມານຸ່ງຄືກັນກັບຄົນສະໄໝຕະກີ້ ເຂົາເຈົ້ານຸ່ງເນາະ, ນຸ່ງແບບດັ້ງເດີມ. ກໍເອົາເຊືອກມັດ. ເຊືອກຕົວນີ້ເປັນມັດເຂົ້າໃນ ພັບຕົວນີ້ລົງ. ຫຼັງຈາກນັ້ນກໍເອົາເສື້ອເນາະ ເສື້ອຂາວ. ແລ້ວກໍເອົາຜ້າຄອງເນາະ ອັນນີ້ເຂົາເຈົ້າເອີ້ນວ່າຜ້າຄອງ. ສ່ຳນີ້ກໍເປັນອັນວ່າຮຽບຮ້ອຍແລ້ວເນາະ ຜ້າຂາວ ຊຸດຂາວເຮົາ. ຊຸດນີ້ອອກແບບເອງ ຕັດເອງ ເພາະວ່າມັກແບບນີ້ ແຕ່ວ່າຢູ່ຕະຫຼາດມັນບໍ່ມີຂາຍເນາະ ຢາກໄດ້ແບບນີ້ມັນບໍ່ມີຂາຍ ກໍເລີຍໄດ້ມາເຮັດເອງ. ຮຽບຮ້ອຍດີເນາະ ຜ້າ ອັນນີ້ເປັນຜ້າເນື້ອໜາ ຄືໄປວັດໄປວາກໍຕ້ອງໄດ້ນຸ່ງເຄື່ອງຂາວ ກໍຄືພະຍາຍາມບໍ່ໃຫ້ມັນເຫັນເງົາກາງເກງໃນ ຫຼືວ່າເງົາເສື້ອຊ້ອນ ກໍໜ້າຈະດີເນາະ ເພາະວ່າເຮົາກໍຕ້ອງໄດ້ຮັກສາພາບລັກຂອງຕົວເອງເດ້ຫັ້ນນະ. ແລ້ວອັນນີ້ ຜ້ານີ້ໜາ ແລ້ວກໍຄ່ອນຂ້າງວ່າມັນຊົງໂຕ ຄືມັນບໍ່ຄ່ອຍຈະຍໍຫັ້ນນະ ມັນກໍໃສ່ສະບາຍດີ. ມັກໄປວັດເນາະ ມັກໄປວັດໄປປະຕິບັດທຳ ບາງເທື່ອກໍໄປບວດສົມໂພດພະອີ່ຫຍັງຫັ້ນນະ ແລ້ວເວລາເຮົາສົມໂພດພະນີ້ ຄືມັນຕ້ອງໄດ້ນັ່ງຈົນສອດແຈ້ງເນາະ ນັ່ງປະຕິບັດທຳຈົນສອດແຈ້ງ ແລ້ວບາງເທື່ອກໍມັກມີຍຸງອີ່ຫຍັງກັດຫັ້ນນະ ກໍຕ້ອງໄດ້ໃສ່ຜ້າໜາ ບາງເທື່ອອາກາດເຢັນແດ່ ກໍຄືຊຸດແບບນີ້ມັນຮູ້ສຶກວ່າມັນເໝາະສົມທີ່ສຸດເນາະ ໃສ່ໄປແລ້ວຍຸງກໍບໍ່ຄ່ອຍຈະມາລົບກວນ ແລ້ວກະເຮົາກໍບໍ່ໜາວແດ່ ກໍເຮັດໃຫ້ແບບບໍ່ມີແນວລົບກວນຈິດໃຈ ກໍເຮັດໃຫ້ເຮົາປະຕິບັດທຳ ມັນກໍສະຫງົບໄວເນາະ ຈິດໃຈສະຫງົບໄວ.